ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄປ. ຕອນນີ້ແມ່ນບ່າວນຶກຢູ່ບ້ານຫ້ວຍຊາກ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອເນາະ. ບ່າວນຶກກໍເລາະຖ່າຍໄປແຕ່ລະບ້ານແຕ່ລະໝູ່ບ້ານ ໃຫ້ທຸກຄົນໄດ້ຮັບເບິ່ງຮັບຊົມເນາະ ເຮົາມາຮຽນຮູ້ວິທີການດຳລົງຊີວິດເນາະ ການດຳລົງຊີວິດຂອງພີ່ນ້ອງ ຂອງຄົນຊົນເຜົ່າຢູ່ໃນຊົນນະບົດລາວເໜືອພີ່ນ້ອງເນາະ. ຢູ່ໃນໝູ່ບ້ານນີ້ເນາະ ບ້ານຫ້ວຍຊາກນີ້ 100% ກໍຈະເປັນຄົນຊົນເຜົ່າໄປເນາະ ຫຼືວ່າຊົນເຜົ່າລົວະພີ່ນ້ອງເນາະ. ເອີ້ນຊົນເຜົ່າລົວະກໍໄດ້ ຊົນເຜົ່າໄປກໍໄດ້ ເປັນຊົນເຜົ່າຂອງບ່າວນຶກນັ້ນເອງ. ດຽວບ່າວນຶກຈະພາທຸກຄົນໄປເລາະຖາມຂ່າວໆເຂົາເຈົ້າວ່າເປັນຈັ່ງໃດເນາະ. ແລ້ວກະຕອນນີ້ບ່າວນຶກຍັງບໍ່ທັນກິນເຂົ້າເທື່ອພີ່ນ້ອງ ຢາກເຂົ້າແຮງພີ່ນ້ອງ ຍັງບໍ່ທັນກິນເຂົ້າສວຍເທື່ອ. ດຽວບ່າວນຶກຈະໄປຂໍກິນເຂົ້ານຳເພິ່ນເບິ່ງວ່າຈະໄດ້ກິນບໍ່ ແຕ່ວ່າບ່າວນຶກກໍໄດ້ຊື້ເຂົ້າມາແລ້ວພີ່ນ້ອງເນາະ. ເຂົ້າໜຽວມາເມື່ອກີ້ ຊື້ມາແລ້ວກໍຊື້ອັນໄສ້ອົ່ວມາຕອນໜຶ່ງພີ່ນ້ອງເນາະ ຕອນລະ 10 ພັນ ກໍປະມານ 12 13 ບາດໄທພີ່ນ້ອງເນາະ. ໂອເຄ ໄປພີ່ນ້ອງ. ອັນນີ້ແມ່ນເຂົາເອີ້ນວ່າບ້ານໃໝ່ພີ່ນ້ອງ ເປັນບ້ານທີ່ເຂົາເຈົ້າອົບພະຍົບມາຈາກບ້ານອື່ນ ແລ້ວມາອາໄສຢູ່ບ້ານນີ້ພີ່ນ້ອງເນາະ. ນີ້ ບັນຍາກາດຢູ່ທີ່ໝູ່ບ້ານຂອງພີ່ນ້ອງຄົນຊົນເຜົ່າລົວະ ຫຼືວ່າຊົນເຜົ່າໄປນັ້ນເອງພີ່ນ້ອງເນາະ. ເຂົ້າມາຫຼິ້ນເຮືອນແລກກ່ອນ. ໂອ້ຍ ໂອ້ຍ ຢ່າໃຫ້ດຸເດີ ອ້າຍບໍ່ແມ່ນໂຈນເດີ. ເອົາໜ້ອຍ ຢ້ານຄົນແປກໜ້າເນາະ. ເອົາ ຂອບໃຈ. ວ່າຈັ່ງໃດຮະ? ເອົາຂອງຈາກຄົນອື່ນແລ້ວເຮັດຈັ່ງໃດ? ຕ້ອງຂອບໃຈໂອເນາະ. ນາຍຄູສອນຈັ່ງໃດ? ຮະ? ນາຍຄູສອນຈັ່ງໃດ? ຮະ? ເຂົາຮູ້ພາສາລາວບໍ່ເດັກນ້ອຍ? ເອົາແຖມ ຊິໃຫ້ນະ. ເອົາ ໃຈເດ້ ໜ້າຮັກເດ້ເນາະ. ຍັງໄປອີກຫຼາຍໆບ້ານຕ້ອງມີເດັກນ້ອຍຫຼາຍຄົນເນາະ ຢູ່ພຸ້ນເນາະ ຢູ່ເທິງພຸ້ນນະ. ມື້ນີ້ບໍ່ໄປເຮັດວຽກເນາະ. ເຮັດມັນຕົ້ນກວາງບໍ່? ສວນມັນຕົ້ນກວາງບໍ່? ບໍ່ເຮັດມັນຕົ້ນ. ແລ້ວເຮັດຫຍັງ? ເຮັດໄຮ່ ເຮັດແຕ່ໄຮ່ ປູກເຂົ້າແມ່ນບໍ່? ອໍ ແຕ່ວ່າຢູ່ບ້ານເຮົານີ້ສ່ວນຫຼາຍກະເຈົ້າປູກມັນຕົ້ນຫຼາຍເນາະ. ພີ່ນ້ອງເບິ່ງຊາຍພູ ອັນນີ້ແມ່ນຊື່ພູຫຍັງກ່ອນນີ້ນະ? ພູກຸງ ຜາກຸງບໍ່? ແມ່ນ ຜາກຸງພີ່ນ້ອງເນາະ ຜາກຸງເນາະ. ງາມເນາະ ໃນພູນີ້ ສູງ ປ່າໄມ້ກໍຍັງອຸດົມສົມບູນຢູ່ພີ່ນ້ອງເນາະ. ວິວທິວທັດງາມແຮງພີ່ນ້ອງເນາະ ຢູ່ບ້ານຫ້ວຍຊາກ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອພີ່ນ້ອງເນາະ. ເດັກນ້ອຍສອງຄົນນີ້ບໍ່ໄປໂຮງຮຽນເດີ ແມ່ນບໍ່? ຊິບອກນາຍຄູມາມັດເອົາກ່ອນ. ໂອເຄ ຂອບໃຈເດີ ແລ້ວກ່ອນ ບໍ່ຕ້ອງຂີ້ໄຫ້ເດີ. ອ້າຍບໍ່ແມ່ນໂຈນເດີ. ໂດຍ ອັນນີ້ແມ່ນບ້ານໃໝ່ເນາະ ອາໄລເນາະ ບ້ານໃໝ່ ບ້ານໃໝ່ ຈອກຍິງໄປໂດນຍິງເນາະ ພີ່ນ້ອງເນາະ. ຮູບຊົງອັນເຮືອນຂອງພີ່ນ້ອງຄົນຊົນເຜົ່າໄປນະ. ສະບາຍດີໜ້ອຍ. ນ້ອຍ ເຮືອນຢູ່ໃສ? ຢູ່ໃສ? ເຮົາຢູ່ບ້ານນີ້. ບໍ່ໄປໂຮງຮຽນຊ້ຳ? ຮະ? ນ້ອງຊື່ວ່າຈັ່ງໃດເກາະ? ດຽວຂໍອະນຸຍາດຖາມຊື່ກ່ອນ. ຜູ້ສາວໄປເດ້ນີ້ແມ່ນບໍ່? ແມ່ນບໍ່? ນ້ອງຊື່ຫຍັງເກາະ? ຮະ? ຊື່ຄັດ. ຈັກປີແລ້ວປີນີ້ນະ? 17 ປີ. 17 ປີ. ອໍ ເປັນຜູ້ສາວແລ້ວເດ້. ອີກປີໜຶ່ງກໍຮອດ 18 ປີກໍແຕ່ງງານໄດ້ແລ້ວເດ້. ນ້ອຍ ດຽວ ບໍ່ໄປໂຮງຮຽນ ບໍ່ໄປຮຽນຕໍ່ບໍ່? ບໍ່. ອໍ ຮຽນຮອດ ປ.ຫຍັງ? ປ.5. ປ.5 ແລ້ວອອກ. ເອົາ ຕອນນີ້ມີຜູ້ບ່າວແລ້ວບໍ່? ຍັງໂສດຢູ່ແມ່ນບໍ່? ນ້ອຍ ໜ້າຈຽງມາ ໜ້າຈຽງມາໜ້ອຍ. ນີ້ລະ ລ້າງໜ້າ ລ້າງນີ້ ລ້າງນີ້. ເອ້ ມາຫຼິ້ນນຳນ້ອງຄັດ. ສະບາຍດີແມ່ປ້າ. ອັນເດີ ງັດມັນຕົ້ນເດີ ເນາະ. ຄັດ ນ້ອງເຮັດສວນມັນຕົ້ນບໍ່? ມາເຕັດ ເວົ້າພາສາ ບ່າວນຶກເວົ້າ ຖາມເປັນພາສາລາວ ລາວຕອບມາເປັນພາສາໄປພີ່ນ້ອງເນາະ. ຢູ່ນຳກັນຈັກຄົນນີ້ນະ? ພໍ່ແມ່ຍັງຢູ່ບໍ່? ຫຼືເຂົາໄປເຮັດວຽກແລ້ວ? ຮະ? ຢູ່ຜູ້ດຽວນະ? ຄັດ ຄັດ ມີຄອນອົວເດີໜ້ອຍ ມີຄອນອົວນັ້ນ ຮະ? ນ້ອງຄັດເຂົ້າໄປໃນແລ້ວພີ່ນ້ອງເນາະ ຄືວ່າແບບຢ້ານຢູ່ ຂີ້ອາຍ. ຮູບຊົງເຮືອນເຜົ່າບ່າວນຶກເນາະ ເຜົ່າໄປ ແລ້ວກະເຜົ່າກະມຸເນາະ ມັນຈະຄ້າຍໆຄືກັນພີ່ນ້ອງເນາະ ແລ້ວກະພາສາປາກເວົ້າກະຄ້າຍໆຄືກັນ. ສະບາຍດີປ້າ. ໂດຄອນອົວນັ້ນ ເດັກນ້ອຍຫຼາຍປະມານນີ້ ມາ ຊິແຈກຂະໜົມໃຫ້ກິນ. ອົມຍິ້ມ ມັກອົມຍິ້ມບໍ່? ຮະ? ມັກອົມຍິ້ມບໍ່? ໃຜມັກກິນອົມຍິ້ມ ອອກມາ ອອກມາ ຍົກມືຂຶ້ນ ຍົກມືຂຶ້ນ ຍົກມື. ຈັກຄົນຢູ່ຫັ້ນ? ສອງຄົນ. ມາ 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 ກິນອົມຍິ້ມຫຼິ້ນເດີ ບໍ່ໃຫ້ເຫງົາປາກ. ໃສ່ ພໍ່ເຖົ້າກິນອົມຍິ້ມບໍ່? ມາ ໃຜກິນອົມຍິ້ມຍົກມືຂຶ້ນ. ຮະ? ໄລ່ເສຍ. ເວົ້າຫຍັງ? ເຮັດຈັ່ງໃດ? ຫຶ? ເອົາຂອງຈາກຄົນອື່ນໄດ້ເຮັດຈັ່ງໃດ? ຫຶ? ນາຍຄູສອນບໍ່? ຂອບໃຈບໍ່? ຫຶ? ຂອບໃຈບໍ່? ໃຫ້ຜູ້ນັ້ນເດ້ ເອົາ ເອົາໃຫ້ນ້ອງເດີ. ຂອບໃຈເດ້ ຂອບໃຈເດີ. ເອົາໃຫ້ລຸງເດ້. ຫຶ? ລຸງກໍກິນເນາະ. ບໍ່ໄປໃຫ້ດອກແມ່. ເອີ ບໍ່ມີໃຜເບິ່ງລູກຫຼານ. ສະບາຍດີ. ພໍ່ເຖົ້າກໍກິນອົມຍິ້ມນະ. ໂດຍ ເອົາແລ້ວ ອັນລູກຄືບໍ່ໃຫ້ພໍ່ເຖົ້າເບິ່ງຊັ້ນນະ? ຫຼືວ່າເຮັດໄຮ່ແລ້ວເຫລາະ ເອີ້ນວຽກແລ້ວເຫລາະ? ຍັງຢູ່. ເຮົາປູກມັນຕົ້ນບໍ່? ບໍ່ໄດ້ປູກ ມີແຕ່ເຮັດ ເຮັດຫຍັງ? ເຮັດນາບໍ່ແມ່? ເຮັດໄຮ່ ເຮັດໄຮ່ ເຮົາປູກເຂົ້ານະແມ່ເນາະ. ໂດຍ ຟືນເຂົາເຈົ້າພີ່ນ້ອງເນາະ ໜ້າຮັກ ໜ້າຮັກແທ້ນີ້ ພາ ອັນນີ້ກໍແມ່ນໄມ້ຫຍັງ? ໄມ້ຕິວບໍ່? ເອີ້ນໄມ້ຕິວບໍ່ນີ້? ບໍ່ໄປໂຮງຮຽນນະເດັກນ້ອຍນະ ບໍ່ຮອດ ຮອດ 6 ປີແລ້ວບໍ່? ຫຶ? ບໍ່ໄປໂຮງຮຽນ ບໍ່ເຂົ້າປໍກຽມບໍ່? ຂອບໃຈເດີແມ່ເດີ ໄປເລາະກັນ. ບາຍບາຍເດີ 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 ບາຍບາຍ. ໜ້າຮັກແຮງພີ່ນ້ອງ ເດັກນ້ອຍກໍໄດ້ພີ່ນ້ອງເນາະ. ສະບາຍດີຜູ້ບ່າວນ້ອຍນີ້ນະ. ຮະ? ໄປຫຍັງ? ໄປໂຮງຮຽນ? ເອົ້າ ຊຸດນັກຮຽນເດຊັ້ນນະ ນຸ່ງແບບນີ້ໄປເລີຍ. ອາຈານ ຄູບໍ່ວ່າໃຫ້? ຮະ? ຄູບໍ່ວ່າໃຫ້ນະ? ນຸ່ງຊຸດແບບນີ້ໄປໂຮງຮຽນກໍໄດ້ນະ. ນຸ່ງຊຸດແບບນີ້ໄປກໍໄດ້. ໄປ. ໂດຍ ຂອບໃຈຄຳຮູ້ນ້ອຍ. ເອົ້າ ຂອບໃຈ. ໂດຍ ໄປໂຮງຮຽນເດີ ຕັ້ງໃຈຮຽນ ຟັງຄວາມຄູອາຈານເດີ. ກັບເຮືອນກໍຟັງຄວາມພໍ່ແມ່ເດີ ໄດ້ຍິນບໍ່ອ້າຍເວົ້ານະ? ເອີ ຄຳຮູ້ເດີ. ຍັງຜູ້ໃດບໍ່ໄດ້ເທື່ອ? ຫຶ? ຜູ້ບ່າວເດນີ້ ກິນອົມຍິ້ມບໍ່? ເອົ້າ ບໍ່ໄປໂຮງຮຽນ? ໄປ ໄປ. ໃສ່ຊຸດນັກຮຽນນະ. ບໍ່ນຸ່ງ ນຸ່ງແບບນີ້ໄປກໍໄດ້ເນາະ. ໂອເຄ. ເຮີ້ຍ ສາວນ້ອຍນະ ເຮີ້ຍ ສາວນ້ອຍແລ່ນກຸ້ນແລ້ວພີ່ນ້ອງເນາະ ແລ່ນ. ອ້າວ ວ່າຊິມາເຮືອນນີ້ແລ້ວ ເຂົາເຈົ້າແລ່ນໜີ ຢ້ານຄົນແປກໜ້າພີ່ນ້ອງເນາະ. ເຮືອນ ຮູບຊົງເຮືອນຂອງພີ່ນ້ອງຄົນຊົນເຜົ່າໄປກັບພີ່ນ້ອງຄົນຊົນເຜົ່າຂະມຸ ພີ່ນ້ອງຂະມຸເນາະ ແບບຄືກັນເລີຍເນາະ ຈະເປັນຊົງແບບນີ້ເນາະ ຊົງແບບຄລາສສິກ ແບບເປັນເຮືອນຊົງເດີມເນາະ ຍັງເປັນຊົງເດີມຢູ່ພີ່ນ້ອງເນາະ. ກິນອົມຍິ້ມບໍ່? ຮະ ຜູ້ສາວນ້ອຍນະ. ອົາ ຢູ່ເຮືອນຜູ້ດຽວບໍ່ນ້ອຍ? ຢູ່ເຮືອນຜູ້ດຽວ? ຮະ? ແມ່ເດ? ແມ່ຢູ່ໃນ? ສະບາຍດີແມ່ປ້າ. ອັງອີນາອົວ ອັງອີນາອົວເດີ. ຮະ? ຄວາຍນາປອງ ມີເຊັດເດີ. ຮະ? ໄອ້ມີເຊັດ. ເອົ້າ ຍັງໜຸ່ມຢູ່ເດ້ ວ່າປ້າ ບໍ່ເຫັນໜ້າເທື່ອ. ມາຫຼິ້ນ ບໍ່ໄປເຮັດວຽກບໍ່ມື້ນີ້ນະ? ຮະ? ເອື້ອຍບໍ່ໄປເຮັດວຽກບໍ່? ບ່າວນຶກເອີ້ນປ້າຢູ່ ແຕ່ວ່າລາວຍັງໜຸ່ມຢູ່ເດ້. ຈັກປີແລ້ວເຮົານະ? ຂ້ອຍນະ? ແມ່ນ. 24 ປີປາຍ. ອີ 24 ຍັງເປັນນ້ອງຂ້ອຍຢູ່. ເອີ້ນນ້ອງເອົາ. ເຮົາບໍ່ເຮັດສວນມັນຕົ້ນບໍ່? ບໍ່ເຮັດ. ເອົ້າ ຢູ່ບ້ານໃໝ່ເຮົານີ້ ສ່ວນຫຼາຍຖ້າຜູ້ໃດເຮືອນຫຼັງນັ້ນກໍຄືວ່າບໍ່ໄດ້ເຮັດສວນມັນຕົ້ນ ເຮັດແຕ່ໄຮ່ປູກເຂົ້າເນາະເອື້ອຍເນາະ. ເອີ້ນເອື້ອຍເອົາເນາະ. ລາວມີລູກແລ້ວ ຈັກຄົນລະລູກນະ? ສອງຄົນ. ສອງຄົນ. ໝາບໍ່ກັດບໍ່? ມັນເຫົ່າຊື່ໆເນາະ. ມັນເຫັນຄົນແປກໜ້າເຫົ່າແມ່ນບໍ່? ແມ່ນ. ດຽວຖາມຊື່ເອື້ອຍກ່ອນເນາະ. ຂໍອະນຸຍາດຖາມຊື່ເອື້ອຍ ຊື່ວ່າຈັ່ງໃດກ່ອນເອື້ອຍນະ? ຊື່ວ່າລຸນ. ຊື່ລຸນ. ໂດຍ. ຊື່ລຸນ ຊື່ລຸນ. ຜົວເດໄປເຮັດວຽກແລ້ວ? ແມ່ນ. ຜົວໄປຫາເງິນບໍ່ ຫຼືວ່າໄປ ຫາເງິນ? ໄປຫາເງິນ. ເຮົາຢູ່ບ້ານເຮົານີ້ໄປຫາເງິນ ເຮົາໄປຫາທາງໃດເອື້ອຍ? ໄປເຮັດຫຍັງ ວຽກຫຍັງ? ໄປທາງສວນ. ທາງສວນ. ທາງສວນ. ເຮົາທາງສວນໃຫ້ອັນຄົນລາວລຸ່ມບໍ່ ຫຼືວ່າຄົນປາຍເຮົານີ້? ຄົນລາວລຸ່ມ. ຄົນລາວລຸ່ມເນາະ. ເຂົາຈ້າງແນວໃດ? ຈ້າງເປັນມື້. ເປັນມື້ນະ. ມື້ຈັກແສນ? 150,000. 150,000 ກໍໄດ້ແລ້ວເດ້. ໄປທາງສວນພີ່ນ້ອງເນາະ ມື້ລະ 150,000 150,000 ກໍປະມານ 200 ກວ່າບາດພີ່ນ້ອງເນາະ. ທາງສວນ ທາງສວນເຂົາຊິປູກຫຍັງເນາະ? ເຂົາຊິປູກມັນຕົ້ນບໍ່? ແມ່ນ. ອໍ ເຈົ້າລົງທຶນເຂົາປູກມັນຕົ້ນພີ່ນ້ອງເນາະ ຈ້າງຄົນບ້ານເຮົານີ້ເນາະ ບ້ານ ເຂົາເອີ້ນອັນນີ້ມັນບ້ານໃໝ່ເນາະ ເປັນບ້ານໃໝ່ເນາະ ແບບ ເອົາ ທຳອິດແມ່ນເຮົາມາ ທຳອິດເຮົາຢູ່ໃສ? ຕອນແລກໆນະ ຢູ່ ເຮົາຢູ່ກິວເລິກ. ຢູ່ກິວເລິກພຸ້ນເນາະ. ຢູ່ກິວເລິກພີ່ນ້ອງເນາະ ແລ້ວກະອົບພະຍົບມາເນາະ ອົບພະຍົບມາຢູ່ບ້ານຫ້ວຍຊາກເນາະ ແຕ່ວ່ານີ້ເອີ້ນເປັນບ້ານໃໝ່ເນາະ. ເວົ້າລວມໆກໍຄືບ້ານຫ້ວຍຊາກຫັ້ນນະ ແຕ່ວ່າມັນ ບ້ານຫ້ວຍຊາກນີ້ມັນກໍເປັນໝູ່ບ້ານທີ່ກວ້າງຂວາງພີ່ນ້ອງ ແລ້ວກໍຍາວໆ ພີ່ນ້ອງເນາະ ຍາວຢຽດອຽດລຽດໄປພຸ້ນພີ່ນ້ອງເນາະ. ແລ້ວກໍຢູ່ພຸ້ນເຂົາເອີ້ນ ມັນຈະມີຫຼາຍ ມັນມີສາມບ້ານບໍ່ເຂົາເອີ້ນນະ ບ້ານໃໝ່ ແລ້ວກໍບ້ານຫຍັງອີກ ບ້ານກາງບໍ່? ບ້ານກາງຢູ່ນີ້. ບ້ານກາງຢູ່ນີ້. ແລ້ວມັນມີບ້ານຫຍັງເດ? ບ້ານເດີມເນາະ. ບ້ານເດີມ ບ້ານໃໝ່ ບ້ານກາງພີ່ນ້ອງເນາະ. ໂອເຄ ຂອບໃຈເດີໄອ້ລຸນເດີ. ໂດຍ ລູກໄປໃສແລ້ວ? ຢ້ານ ແມ່ນ ເຂົ້າໃນເຮືອນແລ້ວ. ບໍ່ຢ້ານເນາະ ເມື່ອກີ້ເອົາຂະໜົມອົມຍິ້ມໃຫ້ກິນຫຼິ້ນ ບໍ່ຢ້ານເລີຍ ແລ່ນມາ. ເປັນ ມາໜ້ອຍ ໃຜຢາກກິນອົມຍິ້ມຍົກມືຂຶ້ນ. ໃຜຢາກກິນອົມຍິ້ມຍົກມືຂຶ້ນ ຍົກມື. ມາ ອ້າວ ໃສ່ແລ້ວ ໝົດແລ້ວຕິ. ຍັງຜູ້ໃດບໍ່ເອົາ ບໍ່ໄດ້ເທື່ອ. ຮະ ນ້ອງຍັງບໍ່ໄດ້ເທື່ອ. ເຮັດສະໃດນະ ເອົາຂະໜົມຈາກຄົນອື່ນ ເຮັດສະໃດ? ນາຍຄູສອນບໍ່? ສອນ. ວ່າສະໃດ? ຂອບໃຈ. ຮະ? ຂອບໃຈ. ຂອບໃຈ. ຂອບໃຈໃຫ້ຄຳຮູ້ເນາະ. ຍັງຜູ້ໃດ? ນ້ອງໄດ້ແລ້ວບໍ່? ເອົາຜູ້ນ້ອຍກ່ອນເນາະ. ຢ້ານຜູ້ນ້ອຍນີ້ໄຫ້ເນາະ. ເອົາໃຫ້ຜູ້ໃຫຍ່ກ່ອນ ຜູ້ນ້ອຍບໍ່ທັນໄດ້ກໍໄຫ້ເນາະ. ເຮັດຈັ່ງໃດ? ຂອບໃຈ. ຂອບໃຈ. ເດັກນ້ອຍພີ່ນ້ອງເນາະ ຢູ່ບ້ານໃໝ່ນີ້ຫຼາຍເນາະ. ເນາະ ໃສ່ ໝາກັດບໍ່? ໄລ່ໝາອ້າຍໄດ້ໄໝ? ອ້າຍຊິໄປພຸ້ນ ໄລ່ໝາອ້າຍເດ້. ງຶດຊະອັນນີ້ ເວົ້າພາສາລາວເຂົາເຈົ້າກໍບໍ່ຄ່ອຍເຂົ້າໃຈດີປານໃດເນາະ. ເອົານ້ອຍ ຂະໜົມ. ຜູ້ບ່າວນ້ອຍນີ້ຢູ່ຜູ້ດຽວບໍ່? ຫຶ? ຢູ່ຜູ້ດຽວບໍ່? ຮະ? ຢູ່ນຳໃຜ? ມາ ອ້າຍແກະໃຫ້ ອ້າຍຈິກໃຫ້. ນີ້ ມາ ອ້າຍຈິກໃຫ້ເດີ ອ້າຍແກະໃຫ້ເດີ. ເດັກນ້ອຍນີ້ຈິກຜູ້ໃດເຖາະ. ອ້າວ ອົມໄດ້ເລີຍບັດນີ້. ອ່ະ ອ້າປາກ ອ້າປາກ ອ້າຍຊິເອົາໃຫ້. ຮຶບ ໂອ້ຍ ເຈັບ ເຈັບ. ຮະ? ນີ້ ອັນນີ້ຈະເປັນຄອກໝູໄດ໋ນີ້ ເຫັນບໍ່? ໂຕໝູ ໂຕໝູໜ້າຮັກ ໜ້າຮັກພີ່ນ້ອງ. ອັນນີ້ບໍ່ມີຄົນຢູ່ ມິດຈີລີພີ່ນ້ອງເນາະ. ເຮືອນນີ້ກະເປີດປະຕູຢູ່ ແຕ່ວ່າບໍ່ມີຄົນຢູ່ເນາະ. ອັນນີ້ຈະເປັນເຮືອນຄົວພີ່ນ້ອງເນາະ ເປັນເຮືອນຄົວເນາະ ແຕ່ງຢູ່ຄົວກິນເນາະ ໜຶ້ງເຂົ້າເປົ່າໄຟເນາະ ເຮືອນຄົວຂອງພີ່ນ້ອງຄົນຊົນເຜົ່າໄປ. ຕອນນີ້ກະເປັນໂມງທີ່ນັກຮຽນກຳລັງຈະໄປໂຮງຮຽນເນາະພີ່ນ້ອງ. ສະພອກໄອ້ບໍ່? ສະບາຍດີປີໃໝ່. ສະບາຍດີນ້ອງຫຼ້າ. ສະບາຍດີ ສະບາຍດີກ້ອງດູ ສະບາຍດີ FC ດູ. ໄດ້ກິນຂະໜົມອົມຍິ້ມເດ້. ສະບາຍດີ ສະບາຍດີດູ. ໄປໂຮງຮຽນກໍຕ້ອງຮູ້ສະບາຍດີອາຈານເນາະ. ສະບາຍດີດູ ສະບາຍດີ ລອງດູ ສະບາຍດີ. ສະບາຍດີ. ເອີຍ ໄຫວ້ງາມໆ ພີ່ນ້ອງເນາະ. ເບິ່ງດູ ຂະໜົມໝົດແລ້ວບໍ່? ໂອ້ຍ ຍັງຢູ່. ເອົ້າ ໃຈເດີ. ເວົ້າແຮງ ໂອ້ຍ ບໍ່ໄດ້ຍິນ. ໃຈເດີ. ຂອບໃຈເດີ. ຂອບໃຈເດີ. ນັ້ນນີ້ ຂອບໃຈເດີ. ຂອບໃຈ ຂອບໃຈເດີ. ເອົາ ຄິດວ່າແມ່ນຜູ້ຊາຍ ບໍ່ແມ່ນຜູ້ຍິງເນາະ. ຜູ້ຍິງ. ນ້ອງຫຼ້າຄົນງາມ. ຈັກປີແລ້ວ? ປີປາຍ. ປີປາຍເນາະ. ບໍ່ທັນໄປເຂົ້າຮຽນເທື່ອ. ຍັງ. ເອົາ ນ້ອງຫຼ້າ ໃຈ ຂອບໃຈ. ບໍ່ໄປໂຮງຮຽນບໍ່ນີ້? ຍັງບໍ່ໄປຕິ. ນີ້ກຳລັງຊິໄປພີ່ນ້ອງ ຈະເປັນໂມງນັກຮຽນໄປໂຮງຮຽນເນາະ. ຂຶ້ນໄປເທິງກ່ອນ ບາຍບາຍດູ ເດັກນ້ອຍນະ ບາຍບາຍດູ. ຫຶ? ບາຍບາຍໄດ້ເປັນບໍ່? ໝົດຫັ້ນແຫຼະ ໝົດຫັ້ນລະ. ໂດຍ. ຄອກໝູ ມີແຕ່ໝູໂຕດຽວຢູ່ນີ້ພີ່ນ້ອງເນາະ. ບາງທ້ອງຖິ່ນເນາະ ບາງບ້ານນີ້ເປັນໂຕໝູ ໂຕໝາ ໂຕອັນງົວຄວາຍມາຫຍັງນີ້ນະ ເຂົາເຈົ້າປ່ອຍຕາມກາງບ້ານເລີຍພີ່ນ້ອງເນາະ. ບາງທ້ອງຖິ່ນເນາະ ບາງບ້ານຊື່ໆເນາະ. ບາງບ້ານເຂົາເຈົ້າກະເຮັດຄອກເນາະ ເຮັດຮົ້ວລ້ອມໄວ້ດີໆເນາະ ບໍ່ໃຫ້ມັນໄປເລາະຂີ່ຊະຊາຍຕາມໝູ່ບ້ານຫັ້ນນະພີ່ນ້ອງ. ໝາກະຫຼາຍຢູ່ເນາະ ບາງໂຕມັນກະບໍ່ເຫົ່າ ບາງໂຕມັນກະເຫົ່າເນາະ. ນີ້ຈະເປັນໂຮງຮຽນເນາະພີ່ນ້ອງເນາະ ໂຮງຮຽນປະຖົມ. ອັນນີ້ແລ້ວກະສຸດແລ້ວພີ່ນ້ອງເນາະ. ແດດຮ້ອນແຮງເດ້ ມື້ນີ້ກະໄດ້ພີ່ນ້ອງ ແດດຮ້ອນ. ມື້ນີ້ກະມາເລາະເບິ່ງຊົງເຮືອນຂອງຄົນຊົນເຜົ່າໄປພີ່ນ້ອງເນາະ. ແລ້ວກະມາແຈກຂະໜົມໃຫ້ເດັກນ້ອຍເນາະ ຮັກແພງແບ່ງປັນເຂົາເຈົ້າໄປ. ມື້ນີ້ຄືຊິບໍ່ໝານຜູ້ສາວເນາະ ໝານຜູ້ສາວນ້ອຍ ມື້ກີ້ກະຂີ້ອາຍ ແລ່ນລິບເຂົ້າເຮືອນແລ້ວພີ່ນ້ອງເນາະ. ອັນນີ້ຈະເປັນຫ້ອງນ້ຳເກົ່າເດ້ນີ້ ມັນໜ້າຈະເຕັມ ເຈົ້າບໍ່ມີລົດມາດູດເນາະພີ່ນ້ອງເນາະ ບໍ່ມີລົດດູດສ້ວມນະ. ນີ້ເຮືອນຄົວ ໝານີ້ ບາງໂຕມັນກໍເຫົ່າ ບາງໂຕມັນກໍບໍ່ເຫົ່າ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍບ່າວນຶກກໍຂໍລາໂຕໄປກິນເຂົ້າກ່ອນ ພີ່ນ້ອງເນາະ. ວ່າຊິກິນເຂົ້າຢູ່ເຮືອນພີ່ນ້ອງນີ້ກໍເກງໃຈເຂົາເຈົ້າ ພີ່ນ້ອງເນາະ. ດຽວບ່າວນຶກຈະໄປກິນຢູ່ບ່ອນບ່າວນຶກໄວ້ລົດພຸ້ນກ່ອນນະ ລົດຢູ່ທາງນັ້ນພຸ້ນ ພີ່ນ້ອງເນາະ. ໂອເຄເນາະ ເອົາ ຖ້າຫາກເກີດມັກຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວນຶກໄດ້ທຳຄລິບອີກຕໍ່ໆໄປເນາະ. ໂອເຄ ບາຍບາຍ.